ຈັນບັດ ພະຍາກູນ. ອ້າວ ໂທລະສັບ ໜ້າດັງປອຍອະ ກິນເຂົ້ານີ້. ເປີດຄລິບປຸບປັບ ພາບແລ້ວນີ້ ຊາວບ້ານກຳລັງດຳນາ ຫຼັງຈາກທີ່ລົງຄລິບໄປໃນເຂດອີກຈຸດໜຶ່ງ ອັນນີ້ຫ່າງກັນຫຼາຍເດ້ ເຂົາດຳນາ. ດຽວເປີດໜ້າໃຫ້ FC ໄດ້ຊົມ ເຫັນໜ້າສາລີກ່ອນ. ມື້ນີ້ຕະລຸຍພື້ນທີ່ນາ ອັນນີ້ຄືຊາວບ້ານດຳນາ ດຽວພາເກັບພາບ ແລະໃຫ້ FC ໄດ້ຊົມການທຳນາປີໃນລະດູການທີ່ວ່າໃສ່ຊຸດແບບເຕັມໂຕເລີຍເນາະ ສາລີກະຢູ່ປ່ານະ. ນານີ້ຫ່າງຈາກບ້ານຫຼາຍກິໂລນະ ດຽວພາຊົມ. ນີ້ຄືການທຳນາປີ ແຕ່ວ່າຂັ້ນຕອນດຳ. ອີກໜຶ່ງຄລິບ ບັດນີ້ຊິເກາະຕິດໃຫ້ FC ໄດ້ຊົມ. ທັງໝົດນີ້ເປັນຄົນຊົນເຜົ່າທັງໝົດເດ້ ເຂົາທຳນາປີກັນ. ຫຼາຍຄົນນະເຂົາດຳນີ້ ອັນນີ້ມີແຕ່ຜູ້ຍິງທັງໝົດ. ດຽວຊິນັບໃຫ້ FC ໄດ້ຊົມ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົນ. ໂອ້ ຫຼາຍເດ້ ເຂົາດຳ. ອີກໜຶ່ງເລື່ອງລາວທີ່ໃຫ້ທຸກຄົນໄດ້ຊົມການທຳນາປີໃນລະດູ ຫຼືວ່າເພາະປູກເຂົ້າ. ບາງພື້ນທີ່ກໍຈະເຮັດນາອີກແບບໜຶ່ງ ແຕ່ວ່າພື້ນທີ່ນີ້ເຂົາຈະດຳແບບນີ້ ອາໄສຝົນ ໃສ່ຝົນ ໃສ່ນ້ຳ ແລະ ໃສ່ລົດອີໂຕ້ອີເດນຕ່າງໆໄຖ ເພື່ອຊິເກີດຂຶ້ນຂັ້ນຕອນດຳແບບນີ້. ດຽວພາໄປເບິ່ງຝັ່ງນີ້ອີກ ຝັ່ງນີ້ທີ່ພັກ ທີ່ພັກຢູ່ອາໄສຊົ່ວຄາວໃນລະຫວ່າງການທຳນາ. ກິນເຂົ້າ ຫຼົບຝົນ ຫຼົບແດດ ໄດ້ຫຼາຍຢ່າງ. ລົດອີດອກອີເຕັນບັດນີ້ ຂັ້ນຕອນໄຖ. ເວລາຕອນນີ້ປະມານຢູ່ 9 ໂມງ 10 ໂມງນີ້ລະ ປະມານນີ້ລະ ຕອນເຊົ້ານີ້. ດຽວຈະມີການພັກທ່ຽງ ກິນເຂົ້າຕ່າງໆ ໄດ້ເກັບພາບຫຼາຍຢ່າງນະ. ທີ່ພັກບັດນີ້. ໂອ້ ເຮືອນໄຟ ທຳອາຫານຢູ່ຝັ່ງພຸ້ນ. ຝັ່ງໜຶ່ງໄຖນາ ດຳນາ ສາລີກິນເຂົ້າກັນໄດ້ນີ້ ກິນເຂົ້າ ກິນເຂົ້າຕອນເຊົ້າ. ສາລີມາແຕ່ເຊົ້າກໍບໍ່ໄດ້ກິນເຂົ້າ. ແຈ່ວປາ ດຽວຊາວບ້ານມື້ເຊົ້ານະ ເຂົາກິນກ່ອນນະ ສາລີບໍ່ໄດ້ເກັບພາບຕອນເຊົ້າອະ. ຫຼັງຈາກທີ່ສາລີກິນເຂົ້າແລ້ວກະຖ່າຍຕໍ່ ນີ້ຄືຄາດ ຫຼັງຈາກໄຖແລ້ວກະໄຖຕໍ່ເນື່ອງ. ຝັ່ງພຸ້ນກໍດຳ. ມາຢູ່ອີກຄັ້ງໜຶ່ງບາດນີ້ ຈຸດນີ້ ຫຼົກກ້າ ອັນນີ້ເຂົາຈະເອີ້ນວ່າຫຼົກ ຜ່ານຂັ້ນຕອນເຮັດແບບນີ້ແລ້ວເອົາໄປດຳ. ຝັ່ງໜຶ່ງກໍດຳ ຝັ່ງພຸ້ນນະດຳ ຝັ່ງນີ້ຫຼົກ. ຂັ້ນຕອນນີ້ຄ່ອນຂ້າງຫຼາຍຢ່າງ ແລະ ສຳຄັນຈະຕ້ອງມີຫຼາຍຄົນ ວຽກແບບນີ້. ແມ່ເຖົ້າເພິ່ນບາດນີ້ ຝັ່ງນີ້ກໍຍັງດຳຕໍ່ເນື່ອງ. ພາກັນດຳ. ໃກ້ຊິແລ້ວແລ້ວ ໄຮ່ທີສອງນະ ໄຮ່ທຳອິດ ອັນນີ້ໄຮ່ທີສອງ ຊິຕໍ່ໄຮ່ທີສາມ ອັນນີ້. ແບກກ້າໄປບ່ອນດຳນັ້ນແຫຼະນີ້. ອີກຈຸດໜຶ່ງ ອັນນີ້ນາໃກ້ໆກັນ ອັນນີ້ພໍ່ເຖົ້າເພິ່ນກຳລັງໄຖນາຄືກັນ ອັນນີ້ ວ່ານາໃກ້ກັນກັບນາທີ່ສາລີຖ່າຍກໍຢູ່ພຸ້ນ ອັນນີ້ຝັ່ງນີ້ ໄຖກັນກ່ອນຊິດຳ. ໄຮ່ນາຕ່າງໆ ກໍຈະໄລ່ປະມານນີ້ນະ ກໍຈະເຮັດໄປຕາມພື້ນປ່າແບບນີ້. ອັນນັ້ນເປັນສວນມັນນະ ມັນປູກໂດຍທຳມະຊາດ ບໍ່ໄດ້ມີສານເຄມີຕ່າງໆ ບໍ່ໄດ້ມີປຸຍເລັ່ງຕ່າງໆ ບໍ່ມີ. ປູກໂດຍທຳມະຊາດ ມັນເອົາໄປຂາຍ ຜະລິດເອົາໄປຂາຍ. ພໍ່ເຖົ້າເພິ່ນໄຖນາບາດນີ້ ເອີຍ ຍິ້ມເປີຍໆຢູ່ນີ້. ສາລີຮູ້ຈັກເພິ່ນເດ້ ພໍ່ເຖົ້າຄົນນີ້. ເອີຍ ລູກຫຼານໄປທາງໃດໝົດບາດນີ້? ລາວໄຖເອງເລີຍ. ເອົາ ເອົາ. Pecah bat. Pecah bat. Pecah bat, pecah kun. ເຍນີ້ເລີຍ ເຍເລີຍ ສຸດທ້າຍເລີຍ. ປະມານ 48 48 ເຍກິນ 10 ບວກ ເຍກິນ 10 ບວກນີ້. 20 ເຮັກຕາ 20 ເຮັກຕາ. ຄິວ ຊິວເລີຍ. ສາລີຖາມພາສາຊົນເຜົ່າກັບພໍ່ເຖົ້າເພິ່ນ 20 ເຮັກຕານາເພິ່ນ ເຂົ້າ 40 ສອບນີ້ ໂອບລົມກັບເພິ່ນ. ໄຮ່ນາເພິ່ນຮອດພຸ້ນເດ້ ຖຽງເພິ່ນຢູ່ລຸ່ມພຸ້ນ. 20 ເຮັກຕາວ່າຊັ້ນ ທັງໝົດນາເພິ່ນນີ້. ໄຮ່ກໍບໍ່ກວ້າງ ປະມານນີ້ລະ ໄດ້ເຂົ້າ 40 ສອບ ເປັນເຂົ້າເປືອກ. ມາຢູ່ຈຸດນີ້ບາດນີ້ ອອກຈາກບ່ອນພໍ່ເຖົ້າເພິ່ນໄຖນາ ຖາມເພິ່ນເລື່ອງເຂົ້າຕ່າງໆ ມາຢູ່ຈຸດນີ້. ອັນນີ້ມາເຈີເຫັດປ່າເສັ້ນໜຶ່ງ ໃຫຍ່ເດີທຸກຄົນ ສັງເກດນີ້ ມັນຈະອອກໜໍ່ ອອກແບບໃຫຍ່ໆແບບນີ້ນະ. ໂອ້ ດອກໜຶ່ງ ແທ້ຈິງນີ້ມີຫຼາຍດອກຢູ່ນີ້ ແມ່ນເບິດ ຫຼາຍດອກ. ມັນຢູ່ຕິດກັບບ່ອນເຂົາດຳນານີ້ ຝັ່ງທີ່ເຂົາດຳນາ. ເລີ່ມພັກທ່ຽງແລ້ວ ທຳອາຫານແລ້ວຕອນນີ້ນີ້. ນີ້ເລີ່ມທຳອາຫານນີ້ ແກງ ຕົວນີ້ເປັນຊີ້ນ ຕົວນີ້. ຊີ້ນຊື້ມາແຕ່ຕະຫຼາດ ແລ້ວກໍມີແກງ. ມີແກງອີກທາງນັ້ນ. ກິນແບບນີ້ເລີຍເດ້. ບັດນີ້ເຂົາເລີ່ມມາແລ້ວ ເຂົາພັກທ່ຽງແລ້ວ 11 ໂມງຕອນນີ້. ເລີ່ມທຳອາຫານຕໍ່ເນື່ອງບັດນີ້ຝັ່ງນີ້. ຕົວນີ້ແກງປາເພິ່ນ. ມີທັງແກງ ມີທັງຊອຍ ຊອຍດິບພ້ອມ ກິນດິບພ້ອມ. ຝັ່ງນີ້ປາຊອຍ ນີ້ແຫຼະອາຫານມື້ນີ້ ມີທັງປາ ມີທັງແກງ. ເອົາມາເບິ່ງຝັ່ງເຮືອນຄົວອີກເທື່ອໜຶ່ງ. ແກງນີ້ຍັງບໍ່ໄດ້ສຸກເດີ ຊິໃສ່ຜັກໃສ່ເຄື່ອງປຸງຫຼາຍໆຢ່າງເສີມເຂົ້າໄປນີ້. ເຂົາກິນສ່ວນຫຼາຍຊີ້ນຈະຊອຍ ແລ້ວກໍກະດູກແກງເອົາ. ທີມງານຫຼາຍຄົນບັດນີ້ຊ່ອຍກັນ. ໃສ່ບັກນາວກັບໃບມະກອກຕົວນີ້ ກິນດິບໄດ້ຕົວນີ້. ໃຫ້ໃບມະກອກ ອາດຈະໃບທີ່ຢູ່ພື້ນປ່າຊະນິດໜຶ່ງທີ່ມີລົດຊາດສົ້ມ ແລ້ວກໍໝາກນາວ. ຕົວນີ້ຂີ້ປາ ປຸງແຈ່ວຈ້ຳຕົວນີ້ແຫຼະ ຈະເຮັດດິບແລ້ວກໍຈ້ຳແຈ່ວ ມີໝາກເຜັດ. ບັດນີ້ແມ່ເຖົ້າເພິ່ນນີ້ອອກຕິບເຂົ້າແລ້ວ ບັດນີ້ພ້ອມກິນແລ້ວເດີບັດນີ້. ມີອາຫານກິນເຂົ້າທ່ຽງນີ້ລະ. ມີທັງແກງນຳອັນນີ້ ນີ້ໜໍ່ໄມ້ ເພິ່ນໄດ້ໜໍ່ໄມ້ ເພິ່ນໄປຫາເມື່ອກີ້ເດ້ ພັກທ່ຽງນີ້ໄປຫາໜໍ່ໄມ້ ໜໍ່ໄມ້ບົງ. ຊ່ວງນີ້ໜໍ່ໄມ້ອອກໜໍ່ອອກຜົນຫຼາຍເດ້ ເຂດປ່າ. ສັງເກດໄວ້ ຈຸດນີ້ກໍມີອັນນີ້ ນີ້ອີກ ອັນນີ້ກໍຕົ້ນໜໍ່ໄມ້ໄລ່. ເຂົາພາກັນກິນນີ້ແຫຼະບັດນີ້ ກໍຄືກິນໃນຖັງລົດເລີຍ ແບບນີ້ເລີຍ. ກິນແບບນີ້ ມັນມີສອງກຸ່ມ ກຸ່ມໜຶ່ງກິນໃນອັນທ່ຽງນັ້ນ ແລະ ກຸ່ມໜຶ່ງກໍກິນໃນນີ້ ມີສອງກຸ່ມ. ດຽວພາໄປເບິ່ງກຸ່ມນັ້ນກ່ອນ ກຸ່ມນີ້ກໍກິນແລ້ວນີ້. ຈາເລີຍ ຈາເລີຍ. ກິນແບບສາມັກຄີ. ໂອ້ ແມ່ເຖົ້າກິນຜັກອັນນີ້ເນາະ ໃບໝາກຍົມ. ດຽວພາໄປເບິ່ງອັນນີ້ກ່ອນ. ກຸ່ມນີ້ກໍກິນໃນທ່ຽງນີ້ ກຸ່ມນີ້ກິນໃນທ່ຽງນີ້. ໂອ້ ໃນທ່ຽງນີ້ກໍກິນຫຼາຍຄົນຢູ່ນີ້. ລົມແຮງເນາະມື້ນີ້ ມາມື້ນີ້ກໍເລີຍມີລົມ. ທ່ຽງຢ້ານຫັກພ້ອມອັນນີ້. ເອົາ ເອົາ ນີ້ ກຸ່ມນີ້ກໍມີທັງນ້ອງໆ ມີທັງຜູ້ສາວນຳຢູ່ນີ້. ບາດນີ້ກໍພາກັນກິນ. ຝັ່ງນີ້ກໍກິນແລ້ວບາດນີ້. ແຕ່ລືມແຮງ ຢ່າວ່າໄປເອີ້ນໃຫ້ໃນເຮົາຈາ ກະທີ່ປາດຸກຜັດເນາະ ຈາເອົາຕະໂກອອກກິນ ກິນແຊງເລີຍ. ຈອມພະລາ ຜັດຈະໄງ ຈອມປອກ. ທາງຫຼັງກໍສວນມັນຂຽວເລີຍ. ພ້ອມກັບລົມເຢັນໆ ມື້ນີ້ມີລົມພ້ອມ ອາກາດເຢັນມື້ນີ້. ຍັງອີກສອງໄຮ່ ສາມໄຮ່ ໄຮ່ໃຫຍ່ໆເລີຍ. ສ່ວນໄຮ່ຢູ່ພຸ້ນກໍແລ້ວແລ້ວນະ ໄດ້ແລ້ວສາມໄຮ່ ຍັງແຕ່ນີ້ແຫຼະ ທາງກາງນີ້ແຫຼະ. ຫຼັງຈາກທີ່ກິນເຂົ້າແລ້ວກໍຈະໄດ້ທຳງານຕໍ່ ກໍຄືດຳນາຕໍ່. ໃນເຮືອນນີ້ກໍກິນ ນີ້ແຫຼະ ສາລີເກັບພາບມື້ນີ້ໃຫ້ໄດ້ເຫັນຫຼາຍຂັ້ນຕອນ. ຂຶ້ນ ກຸ່ມນີ້ກໍກິນໝົດແລ້ວ ອາຫານຕາມເບິ່ງ. ລົງມາຝັ່ງນີ້ ວົນໄປວົນມາຢູ່ແຖວນີ້ແຫຼະ ກິນເຂົ້ານີ້ຜ່ານໄປ 30-40 ນາທີລະ 30 ນາທີກວ່າລະ. ຫຼາຍຄົນເດ້ ຢູ່ນີ້ກໍກຸ່ມ ສອງກຸ່ມ. ຫຼັງຈາກທີ່ກິນເຂົ້າແລ້ວກໍກິນສົ້ມຕໍ່ ມີໝາກມ່ວງ ໝາກຕອງ ໝາກຕອງປາ. ກິນເຂົ້າກິນອາຫານ ກິນສົ້ມຕໍ່ບັດນີ້. ຝັ່ງນີ້ກໍກິນຕາກແດດເລີຍບັດນີ້ ແມ່ເຖົ້າເພິ່ນ ແດດມາເລີຍ. ມະມ່ວງຕຳ. ຫຼັງຈາກທີ່ກິນເຂົ້າແລ້ວກໍຕຳມະມ່ວງຕໍ່. ອ້າວ ໂທລະສັບ. ຕຳໝາກມ່ວງພາກັນກິນຫຼາຍຄົນຄືຊິແຊບຢູ່ເນາະ ເພາະວ່າເໝາະກັບອາກາດ ເຂົາເຮັດວຽກເມື່ອຍໆນະ. ບັດນີ້ກິນເລີຍໄດ໋ ບັດນີ້ພ້ອມໜ້າພ້ອມຕາ ກິນສົ້ມ ສົ້ມໝາກມ່ວງ ເຮັດວຽກເມື່ອຍໆແລ້ວພາກັນກິນຫຼາຍຄົນນີ້ແຊບ. ອັນນີ້ກໍສອງກຸ່ມໄປເດ້ບັດນີ້ນີ້. ກຸ່ມໜຶ່ງຢູ່ນີ້ ກິນໃນຖັງລົດນີ້ ກຸ່ມໜຶ່ງນີ້. ບາດນີ້ ເຫັນ ກິນແບບນີ້ເດ້. ຫຼັງຈາກກິນແລ້ວກໍຊິໄດ້ດຳນາ ຂັ້ນຕອນຕໍ່ໄປນີ້. ຫຼັງຈາກທີ່ກິນເຂົ້າກິນສົ້ມຕ່າງໆ ແລ້ວກໍພາກັນລົງເຮັດວຽກຕໍ່ເດ້. ພຸ້ນ ຝັ່ງພຸ້ນ ເຂົາລົງເຮັດວຽກຕໍ່. ສາລີນີ້ຊິໄດ້ອອກຈາກຈຸດນີ້ກັນກ່ອນ ດຽວພາ FC ຊົມຈຸດອື່ນໆ ຍັງຊິໄປທາງອື່ນຕໍ່ນະ. ສາລີກໍອີກຢ່າງ ຖ້າຝົນມານີ້ເມືອບໍ່ໄດ້ເດ້ ເສັ້ນທາງນີ້ຄ່ອນຂ້າງຍາກນະ. ຕອນສາລີມານີ້ບໍ່ໄດ້ຖ່າຍທຳໃຫ້ FC ໄດ້ຊົມເດ້. ອອກຈາກຈຸດນີ້ກັນກ່ອນ.